您提到了中国共产党，提到了习主席。我们知道，其实您跟习近平主席的交往密切，有过通话，有过会谈。在交往的过程当中，有没有什么瞬间或者是经历让您印象格外深刻呢？ ມີຄວາມປະທັບໃຈອັນໜຶ່ງ ຂ້າພະເຈົ້າຂໍເລົ່າສູ່ຟັງ ອັນເປັນການເລົ່າເລື່ອງສູ່ຟັງວ່າ ຂ້າພະເຈົ້າໄປຮ່ວມງານວາງສະແດງສິນຄ້ານຳເຂົ້າຂອງຈີນຢູ່ຊຽງໄຮ້. ເວລານັ້ນສະຫາຍສີຈິ້ນຜິງກັບຂ້າພະເຈົ້າກັບຫຼາຍຜູ້ນຳຍ່າງຊົມຫ້ອງວາງສະແດງສິນຄ້າຕ່າງໆ ໄປສະແດງຢູ່ບ່ອນເຂົາສະແດງທາງລົດໄຟຄວາມໄວສູງ ໄປເຫັນຢູ່ຫັ້ນ. ຂ້າພະເຈົ້າຂໍວ່າ ສະຫາຍສີຈິ້ນຜິງ ຂ້າພະເຈົ້າຂໍໄປນັ່ງຂັບລົດໄຟນີ້ ເພາະວ່າຈັກໜ້ອຍນີ້ລົດໄຟລາວຈະເກີດຂຶ້ນ ລົດໄຟລາວຈີນຈະເກີດຂຶ້ນ. ເພິ່ນວ່າ ເຊີນ ເຊີນ. 感觉怎么样？紧张吗？是带500多个学生去中国紧张，还是驾驶高铁紧张呢？ ທຽບບໍ່ໄດ້ເລີຍ ທຽບບໍ່ໄດ້ເລີຍ ທຽບບໍ່ໄດ້ເລີຍ. ມັນຂຶ້ນສູງທີ່ສຸດໃນການພັດທະນາຂອງຈີນ ສູງທີ່ສຸດ. 您刚刚提到了您在进博会的时候跟习主席有一个很有趣的互动，能再给我们展开的讲一下那一次的经历吗？ ຂ້າພະເຈົ້າປະທັບໃຈໃນກອງປະຊຸມ ແລະກະການວາງສະແດງສິນຄ້າເທື່ອນັ້ນເປັນຢ່າງຍິ່ງ ເພາະເຖິງວ່າລາວມີບູດນ້ອຍໆ ແຕ່ວ່າສະຫາຍສີຈິ້ນຜິງກໍຍ່າງໄປເບິ່ງໄປຊົມ ແລະຂ້າພະເຈົ້າຍັງເອົາໃຫ້ເພິ່ນເບິ່ງຊາພັນປີທີ່ຜະລິດຢູ່ປະເທດລາວນີ້ ໃຫ້ເພິ່ນເບິ່ງ ເພິ່ນວ່າ ໂອ້ ຊານີ້ມີຄຸນນະພາບດີຫຼາຍ. ຈາກນັ້ນນະ ບໍລິສັດທີ່ຜະລິດຊາອັນນັ້ນໄດ້ຂາຍດິບຂາຍດີແທ້ໆ. ສະແດງໃຫ້ເຫັນວ່າສະຫາຍສີຈິ້ນຜິງນີ້ຍ່າງໄປບ່ອນໃດກໍຄົນກໍປະທັບໃຈຢູ່ບ່ອນວ່າເພິ່ນເປັນຄົນມະຫາຊົນ ເພິ່ນເປັນຄົນທີ່ໃສ່ໃຈໝົດທຸກສິ່ງທຸກຢ່າງ ເອົາໃຈໃສ່ໝົດທຸກສິ່ງທຸກຢ່າງ. ເພິ່ນເດີນໄປຫຼາຍບູດທີ່ຢູ່ໃນຫັ້ນ ເຮັດໃຫ້ມີຄວາມປະທັບໃຈຍິ່ງໃນການໄປຢ້ຽມຢາມ ແລະກະໄປເຂົ້າຮ່ວມການພົບປະ ການແລກປ່ຽນຄຳເຫັນ ແລະກໍຄືການຢ້ຽມຊົມບັນດາການວາງສະແດງສິນຄ້າຂອງທົ່ວໂລກມາໃນມື້ນັ້ນ.